ສຸດກະຖືວ່າມາຮອດຈຸດໝາຍປາຍທາງເນາະ. ຖືວ່າມາແຕ່ພຸ້ນກະປະມານ 4-5 ກິໂລເນາະ ເຂົ້າມາໝູ່ບ້ານ. ໝູ່ບ້ານນີ້ກະເປັນໝູ່ບ້ານ ບ້ານດົງໂພສີເນາະ ທາງໄປບ້ານໂພນ ພະທາດໂພນເນາະ ທາງໄປພະທາດໂພນພຸ້ນແຫຼະ. ກະມາມື້ນີ້ກະເກົ້າອົງ ເພີ່ມສາມ. ທຳໂມ ປະທີໂປ ວິຍະຕາສະ. ໂອ້ຍ ຫຍັງອັນນັ້ນ ໂຕຫຍັງອັນນັ້ນ? ອ້າວເນາະ ບາດນີ້ຫຼັງຈາກທາງສາມະເນນ ແລະກະທາງຍາທ່ານທຸກໆອົງກະໄດ້ໄຫວ້ພະຮັບສິນ ນັ່ງສະມາທິຢູ່ໃນປ່າເນາະ. ຕອນນີ້ກຳລັງຂຶ້ນໄປ ຂຶ້ນໄປຫຍັງເກາະຈົວ? ໄປນອນບໍ່? ກຳລັງຂຶ້ນໄປນອນ ຫຼືວ່າປະຕິບັດທຳຢູ່ຂັ້ນເທິງອີກບາດນີ້ເນາະ. ໂຕ ຕອນນີ້ເປັນເວລາເທົ່າໃດລະຈົວ ເບິ່ງດູ? 9:57. ໂອ້ 7 ໂມງຕິນີ້ ແຕ່ກໍຊິຮອດ 8 ໂມງແລ້ວເນາະ. ຕອນນີ້ກຳລັງຂຶ້ນໄປໃສເກາະຍາ? ຂຶ້ນໄປທີ່ພັກ ຫຼືວ່າຢູ່ໃນເຕັນ. ໂອ້ ຍັງພາລະກິດນີ້ສຳເລັດແລ້ວບໍ່ ຫຼືຍັງ? ຍັງ ແລ້ວແຕ່ຈິດຂອງນັ້ນເນາະ ມີແຕ່ນັ່ງພາວະນາ. ໂອ້ ທາງຍາເພິ່ນຍ່າງກ່ອນແລ້ວ ທາງ ໂອ້ ເພິ່ນໄປກ່ອນແລ້ວ. ເພິ່ນກໍພັກໃກ້ໆ ແຖວໃກ້ໆກັນ. ໂດຍ ຂ້ານ້ອຍ. ໂດຍ. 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 ຢູ່ໄດ້ວະ. ໂອ້ ໂຕ ພໍຕາເວັນຕົກດິນແລ້ວໄປຄົນລະແບບເລີຍ ຄົນລະແບບ ຄົນລະມ່ວນເລີຍ. ລະມັດລະວັງເດີ. ໂດຍ. ມີເຈັບມີເນາະ ໃນດົງໃນປ່າໃນຫຍັງກໍຂໍ ໃຄແດ່ແຕ່ກວດອັນນັ້ນອອກແດ່ໜ້ອຍໜຶ່ງແລ້ວ ກະຖືວ່າອຸ່ນໃຈໜ້ອຍ. ລ້ຽວອ້ອມຫ້ອງນ້ຳເນາະ. ໂດຍ. ປົກກັນນີ້ເດີເຂົ້າຫ້ອງນ້ຳ ປົກກັນເດີເຂົ້າຫ້ອງນ້ຳ ທາງນີ້ ອີ່ຫຼີແຫຼະ ປົກກັນອີ່ຫຼີເລີຍ ໄປຫ້ອງນ້ຳເລີຍ. ເຮັດບໍ່ດີເດີ. ບໍ່ມີຫຍັງດອກ ບໍ່ມີຫຍັງດອກ ແຕ່ວ່າຢ້ານແຕ່ວ່າງູ. ເອີ ບໍ່ເຫັນງູ ເຫັນແຕ່ບໍ່ເດີ ເຂົ້າຫ້ອງນ້ຳກ່ອນບໍ່? ເຂົ້າຫ້ອງນ້ຳກ່ອນ ໄປເຂົ້າຫ້ອງນ້ຳກ່ອນບໍ່? ເຈົ້າຊິເຂົ້າຫ້ອງນ້ຳກ່ອນ. ອັນນີ້ບ່ອນທີ່ພັກທາງອັນຍາເພິ່ນເນາະ. ໂອ້ຍ ເກືອບຊົນຕົ້ນໄມ້. ປັດແປດແລ້ວ. ຮະ ກາໄຟຂ້ອຍບໍ່ໄດ້ມີເດ້. ໄຕ້ທຽນບໍ່? ໄຕ້ປາໄວ້ໂລດ. ຮອດ ເອົາໂຕເກົ່າກ່ອນນະ. ເອົາໂຕເກົ່ານີ້ແຫຼະນີ້ ໂຕເກົ່ານີ້. ອໍ ທຽນຕັ້ງ. ໂອ້ ລົມເນາະ. ບໍ່ເປັນຫຍັງດອກ ລົມກໍບໍ່ດັບ. ລະວັງຈູດຖືກອັນນີ້ເດີ. ມັນໃສໆມັນ ຍຸບໆ ໂອ້ ກໍແມ່ນລວກຕາ. ໄຟແຮງ ຍາເຮັດແລ້ວ. ວ່າ ອັນນັ້ນມັນໝຸດລົງເນາະ ໃສມັນ. ເອົາຕົວນັ້ນລົງມາດູ ໃສມັນໝຸດລົງເນາະ ຍາ. ຂຶ້ນ ໂອ້ ໃສໝຸດລົງ ເດ້ໆ ໃສຟູຂຶ້ນແລ້ວ ເດ້ ໄດ້ແລ້ວ ໄດ້ແລ້ວ. ເອົາອອກ ຢ່າງໄປຕັ້ງກອງຂີ້ເຫຍື້ອໄດ້ ໄຟໄໝ້ປ່າ. ຕັ້ງໄວ້ນີ້ເນາະ. ໂອ້ ເປັນເດີນຈົງກົມ ຢາກນັ່ງພາວະນາ ກໍນັ່ງຢູ່ໃນເຕັນ ນັ່ງຈັກຊົ່ວໂມງ ຊົ່ວໂມງນີ້ກໍ ລົມໄດ້ມື້ນີ້ ມີແຕ່ວ່າ ມີແລ້ວບໍ່? ບໍ່ມີ ບໍ່ມີແລ້ວກໍເອົານຳຄູບາເດີ ມີຢູ່. ໂດຍ ຢ້ານມັນກາງຄືນ ນັ່ງພາວະນາ ເວລາຄູບາຢູ່ ພີ້ມາ ພີ້ມາ. ຈູດກອງຂີ້ເຫຍື້ອບໍ່? ຈູດກອງຂີ້ເຫຍື້ອ. ລະວັງຈູດນີ້ເປັນໄຟຢາງເດີ. ດຽວຈູດແລ້ວຊິເຜົາເອົາ. ຈຸດແລ້ວຊິນັ່ງເຜົາ ມັນໜາວ. ແຮງບໍ່? ຈຸດແລ້ວເນາະ ຊິນັ່ງເຜົາເອົາ ຍ່າເອີຍ. ດຽວໆ ຕ້ອງດັງໄຟ. ຂ້ານ້ອຍຊິຫາຟືນມາດັງໄຟເອົາ ຍ່າເອີຍ. ຈູດຕົວນີ້ແລ້ວ. ຢ້ານໄຟໄໝ້ປ່າ. ຕອນນີ້ກະຂຶ້ນມາພັກແລ້ວເນາະ ຫຼັງຈາກໄດ້ໄຫວ້ພະຮັບສິນເປັນທີ່ຮຽບຮ້ອຍ ກະຊິຂຶ້ນມາພັກ. ມື້ອື່ນເຊົ້າກະໄປບິນທະບາດຕໍ່ເນາະ. ຕື່ນແຕ່ປະມານຕີ 4 ຕີ 5 ນີ້ແຫຼະ. ພວກບ່ອນພັກກະຢູ່ຄົນລະບ່ອນເນາະ ບໍ່ໄດ້ຢູ່ນຳກັນ ພັກຄົນລະທີບລະແດນ ພັກຄົນລະໝ່ອງລະບ່ອນ ຫ່າງໄກກັນປະມານນັ້ນ 100 ແມັດນີ້ແຫຼະ ປະມານ 100 ແມັດ. ໂອ້ ບໍ່ຮອດ 100 ແມັດຕິນີ້ ປະມານ 40 50 ແມັດນີ້ແຫຼະ. ຈຸດຂີ້ເຫຍື້ອກ່ອນ ຈຸດເປັນຈຸດເປັນຈຸດເອົາ. ນີ້ສຽງທາງຍ່າເພິ່ນເທດເນາະ ຍ່າເພິ່ນເທດຢູ່ກຸດໃກ້ໆກັນນີ້ແຫຼະເນາະ. ທາງນີ້ກໍເປັນກຸດຍ່າສຸກເນາະ ທີ່ມານຳກັນນັ້ນແຫຼະ. ຈູດຂີ້ເຫຍື້ອເມື່ອກີ້ນີ້ ເຫຼືອແຕ່ຂີ້ເຖົ່າ. ຕອນນີ້ກະຊິເຂົ້ານັ່ງພາວະນາຢູ່ໃນກ່ອນເນາະ ແລ້ວກະຕອນຢາກນອນກະຊິນອນ ພຸ້ນແຫຼະ ພົບພໍ້ກັນມື້ເຊົ້າໄປ. ຕອນນີ້ກະຖືວ່າຕື່ນຂຶ້ນມາເປັນທີ່ຮຽບຮ້ອຍ ປະມານ 4 ໂມງເນາະ ລຸກ 4 ໂມງ ຕອນເພິ່ນ ຍ່າເພິ່ນລຸກ 4 ໂມງຕົງເລີຍ ເພາະວ່າລຸກຂຶ້ນມາໄຫວ້ພະ ແມ່ນບໍ່? ໄຫວ້ພະອີກຕອນເຊົ້າ ແຕ່ວ່າຢູ່ໃນອັນວັດເຮົານະບໍ່ມີເນາະ ມີຢູ່ແຕ່ວ່າບໍ່ໄດ້ເຮັດ ແຕ່ວ່າມາປະຕິບັດທຳຢູ່ພີ້ເລີຍໄດ້ເຮັດ ປະຕິບັດທຳຢູ່ປ່າ. ໂອ້ ສີໜາວໆ ປອງໄມ່ອອກເລີຍ ສີໜາວໆຈັກໜ່ອຍ. ລຸກຕອນນີ້ຢາກເຢັນເດ້ ຜູ້ ເດືອນອີກ ພະຈັນຂຶ້ນ ອາກາດກໍຢາກປ່ຽນໜ້ອຍໜຶ່ງ. ທາງອັນຍ່າເພິ່ນລົງໄປກ່ອນແລ້ວ ເຫຼືອແຕ່ສາມະເນນສອງອົງກຳລັງຍ່າງນຳຫຼັງ ເດີນນຳຫຼັງ ຊິເຢັນໆຈັກໜ່ອຍ. ເຢັນ ເຢັນ ເຢັນ. ຕີ 4 ເນາະຕອນນີ້. ເປັນໃດ ຄຸມຜ້າຄຸມຜ້າກັນເນາະ ກຳລັງອັນແກ່ຂີ້ຕິວ ແກ່ຂີ້ຕາ ຄຸມຜ້າແບບຈັກຖືກຫຼືບໍ່ຖືກບໍ່ຮູ້. ກຳລັງພໍດີງ່ວງໆນອນຈັກໜ່ອຍ ລຸກຂຶ້ນມາຕີ 4. ຕອນນີ້ກະເພິ່ນກຳລັງພາວະນາຢູ່ເນາະ ນັ່ງພາວະນາຢູ່ລຸ່ມ. ຫຍັງຫັ້ນນະ? ບໍ່ແລ້ວ ເຫັນບໍ່? ຕອນນີ້ກໍເປັນເວລາກັບຂຶ້ນມາກຸດເນາະ ຫຼັງຈາກລົງໄປໄຫວ້ພະ ໄຫວ້ພະຮັບສິນຕອນເຊົ້າ. ມອງ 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 ບັກມອງ ມອງເວັນນີ້ ໂຕໃຫຍ່ໆ ມອງ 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 ຕາແດງ ຕາແດງ ຕາແດງຫວາ? ຢ່າເບິ່ງເວີຍ ຫຶ? ເນື້ອຕາແດງ ເນື້ອມັນແດງ ໄປ ໜ້າຕາກິນ ກິນແລ້ວ ເຂົ້າໃນປາກ. ຫຼັງຈາກນັ້ນກະຊິຄຸມຜ້າ ແລ້ວກະໄປບິນທະບາດຕໍ່ ມີຊາເລັ້ງກັບລົດອີແຕນ ຫຼືວ່າລົດໄຖນາ ຈະຊິຂີ່ໂຕໃດດີ? ຕອນນີ້ກໍເປັນເວລາຢູ່ 5 ໂມງ 59 ໂອ້ 6 ໂມງຍັງ 6 ໂມງແລ້ວ 6 ໂມງແລ້ວ. ໂອ້ ຕາເວັນຂຶ້ນທ່ຽງແລ້ວເດ້ນີ້ ຕາເວັນຂຶ້ນທ່ຽງແລ້ວພຸ້ນ. ອໍ ຕາເວັນຂຶ້ນສູງທ່ຽງແລ້ວ. ແມ່ນບໍ່ຕາເວັນ? ເດືອນຕິ ເດືອນ. ໃສ່ກະໄຟ ມາດັງໄຟຜິງ. ນ້ຳຊາໂຕນີ້ ນ້ຳຊາເພິ່ນ ຮາກໄມ້ ຮາກຄຳແປ. ນີ້ ຈິບຊາ ມີ ໃຫ້ມັນນອນກ່ອນ. ຈິບຊາຄຳແປ. ຍັງມືດຢູ່ ປ້າ ຕອນຢູ່ໃນປ່າເນາະ 6 ໂມງ ຕື່ນແຕ່ຕີ 4 ໄປ ຕື່ນຂຶ້ນມາພຸ້ນແຫຼະ ຕອນຊິເຊົ້າຈັກໜ້ອຍເນາະ ປະມານ 6 ໂມງປາຍ ຈະໄດ້ກໍອອກໄປບິນທະບາດ. ເອົາ ເຂົ້າໄປລຸ້ນກັນຕອນບິນທະບາດ. ຊີມເບິ່ງຊາ. ໂອ້ ຫອມອີ່ຫຼີ ລົດຊາດໄດ້ເລື່ອງ ໄດ້ເລື່ອງ ສຸດຍອດເລີຍ. ຫອມ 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 ຮາກໄມ້ນີ້. ທາງຍ່າ ຍ່າສຸກເພິ່ນວ່າກິນເຂົ້າແຊບ. ໄປຊະ ໄປພົບເຈີກັນພຸ້ນແຫຼະ ຢູ່ບ່ອນບິນທະບາດ. ກຳລັງເດີນທາງເນາະ ອໍ ໄປແລ້ວ ໄປແລ້ວ ເດີນທາງແລ້ວ. ອໍ ຕ້ອງໃສ່ເກຍ 20. ຖືວ່າມາຮອດຈຸດໝາຍປາຍທາງເນາະ ຖືວ່າມາແຕ່ພຸ້ນກໍປະມານ 4-5 ກິໂລເນາະ ເຂົ້າມາໝູ່ບ້ານ ໝູ່ບ້ານນີ້ກໍເປັນໝູ່ບ້ານ ບ້ານດົງໂພສີເນາະ ທາງໄປບ້ານໂພນ ພະທາດໂພນເນາະ ທາງໄປພະທາດໂພນພຸ້ນແຫຼະ. ກະຊິເຂົ້າໄປບິນທະບາດໃນບ້ານດົງໂພສີນີ້ເນາະ ກະບໍ່ມີມືກ້ອງເນາະ ກະຖືວ່າພຸ້ນແຫຼະ ຖ້າໃສ່ບາດຢານ້ຳແລ້ວກະຖືວ່າກັບຄືນເນາະ. ໄປເບິ່ງບັນຍາກາດບາດແລ້ວກ່ອນ ຖືວ່າສຳເລັດພາລະກິດເປັນທີ່ຮຽບຮ້ອຍເນາະ. ຕອນນີ້ກໍເປັນເວລາຢູ່ 7 ໂມງແລ້ວ ອອກມາແຕ່ 6 ໂມງເນາະ ຕື່ນແຕ່ຕີ 4 ລຸກມາພາວະນາ ໄຫວ້ພະຮັບສິນເນາະ ນັ່ງສະມາທິ ກໍອອກມາບິນທະບາດ ແລ້ວກໍຄືດັ່ງທີ່ເຫັນເນາະ ຕອນນີ້ກຳລັງກັບຂຶ້ນລົດວີໂກ້ຄືເກົ່າຄືເດີມເນາະ ຄືລົດກະບະຄໍຍາວ ແຕ່ກະລົດນີ້ ລົດໄຖນີ້ກະບໍ່ເຕັ້ນແຮງເນາະ ເຕັ້ນຄ່ອຍໆ ຖືວ່າບໍ່ເຈັບແອວເຈັບຕົນໂຕປານໃດ ຖືວ່າໄດ້. ກະມາມື້ນີ້ກະເກົ້າອົງ ເພີ່ມສາມ. ຖືວ່າໄດ້ສະບຽງອາຫານເປັນທີ່ຮຽບຮ້ອຍແລ້ວ ຕອນນີ້ກຳລັງກັບເມືອ. ຕາເວັນຂຶ້ນແລ້ວ. ຍັງຫາຍໃຈຢູ່. ໄປພຸ້ນແຫຼະ ໄປພົບເຈີກັນຢູ່ກຸດພຸ້ນແຫຼະ ຢູ່ວັດພຸ້ນແຫຼະ ໄປ.